ບັນຍາກາດຊິງອມໆເຫງົາໆໜ້ອຍໜຶ່ງ. ອັນນີ້ສຳລັບຄົນທີ່ມາເຮັດວຽກຢູ່ເກົາຫຼີເດີ ຄັນໄດ້ເຫາະເຄື່ອງຍ້າຍປະກັນນີ້ກະຊິຮູ້ຈັກດີຢູ່ດອກ. ເພາະວ່າບ່ອນນີ້ກະ ໝຶກບໍ ໄປໃສ່ໝໍ້ເລີຍ ຕາມ ໃສ່ໝໍ້ເລີຍ. ໂອ້ຍ ຊີວິດຢູ່ເກົາຫຼີ ຄັນມີເຮືອນຮ່ວມງານໃໝ່ກະແມ່ນເຮືອນຮ່ວມງານທີ່ດີໆ ໄດ້ເງິນດີໆເດ້. ນ້ອງກະຄືກັນ. ສະບາຍດີ ສະບາຍດີ. ໂອ້ ມື້ນີ້ກະຢູ່ກັບວິຖີສາວລາວເນາະ ບັນຍາກາດຊິງອມໆເຫງົາໆໜ້ອຍໜຶ່ງ. ເບິ່ງນີ້ພີ່ນ້ອງ ໂອ້ ມາຢູ່ນຳກັນເນາະ ມາເຮັດວຽກຢູ່ເກົາຫຼີ ຢູ່ນຳກັນປະມານ 3 ເດືອນແລ້ວເນາະ ໄດ້ 3 ເດືອນປາຍ ເດືອນທີ 4 ມາໄດ້ຍ້າຍປະກັນ ເຫາະເຄື່ອງໄວ້ເຄື່ອງຫຼາຍຫຼາຍ ເຄື່ອງຜູ້ດຽວນີ້ນະ ພຸ້ນນະ. ເບິ່ງແລ້ວກະເປັນຕາຊິງອມໆຄ່ອຍວອຍເນາະ ເພິ່ນວ່າໃຫ້ຍ້າຍຕອນໃດກະໄດ້ ຄືວ່າໄດ້ໄປຕອນນັ້ນ ຄືວ່າບໍ່ມີຄຳຕໍ່ວ່າເນາະ. ອັນນີ້ສຳລັບຄົນທີ່ມາເຮັດວຽກຢູ່ເກົາຫຼີເດີ ເປັນກະເປົາໂຫຼດເຫາະເຄື່ອງໄວ້ແລ້ວ. ຕອນນີ້ເບິ່ງບັນຍາກາດນອກຫ້ອງ ຄ່ຳໆ ຄ່ອຍຄ່ຳລົງແລງໜ້ອຍໜຶ່ງ. ໂອ້ຍ ເປັນຕາຊິງອມໆເດ້. ຢູ່ນຳກັນຮອດ 2-3 ເດືອນ ກຳລັງລຶ້ງ ກຳລັງເຂົ້າກັນໄດ້ແລ້ວຫັ້ນນາ. ມື້ນີ້ມາເຫາະເຄື່ອງໄປປະກັນ ເອີຍ ເຫາະຢາກຮ້ອງຢາກໄຫ້ພີ່ນ້ອງເອີຍ. ຜູ້ໃດມາຢູ່ເກົາຫຼີແລ້ວ ຄັນໄດ້ເຫາະເຄື່ອງຍ້າຍປະກັນນີ້ກະຊິຮູ້ຈັກດີຢູ່ດອກ. ມື້ແລງມື້ນີ້ກະວ່າຊິກິນເຂົ້າຊຸມກັນເບິ່ງເນາະ ຈັກໜ້ອຍກະເອົາໄປກິນເຂົ້າກິນນ້ຳຊຸມກັນ ພາກສ່ວນທີ່ວ່າໄດ້ຍ້າຍກັບພາກສ່ວນທີ່ບໍ່ໄດ້ຍ້າຍເນາະ ໄປກິນເຂົ້າກິນນ້ຳຊຸມກັນຢູ່ລຸ່ມ. ໂອ້ຍ ເຫາະເຂົ້າເຫາະເຄື່ອງເຫາະຂອງ ເຫາະທຸກຢ່າງ. ຢ່າລືມໜ້າກັນເດີວ່າເດີ ໄປແລ້ວໂທຫາກັນເດ້ເຮົານະ. ຜູ້ໄປກະຕ້ອງໄດ້ສູ້ ຜູ້ຢູ່ກະຕ້ອງໄດ້ສູ້ຕໍ່ໄປ. ງອມຫາກັນເດ້ ງອມຄ່ອຍວອຍເລີຍແຫຼະ. ເອົາໄປຫຼາຍເດ້ ເອົາໄປຫຼາຍເດ້ ເອົາໄປຊິຫຼາຍເດ້ກະໄດ້ ເພາະວ່າມັນຍັງເຫຼືອແຕ່ອັນງົບອັນນັ້ນຫັ້ນ ອັນງົບອັນເຈ້ເອົາໄວ້ໃຫ້ເອື້ອຍຫັ້ນກະໄດ້ນະ ອັນເຮົາຊື້ຫັ້ນໂຕເອົາໄປເບິດເລີຍກະໄດ້ນະ. ນະໂລນະ ເຂົ້າຂອງເຄື່ອງໃຊ້ຊື້ນຳກັນກະໄດ້ແບ່ງເອົາເບິດນະ. ຕາຍໆເນາະ ຊິໄດ້ຍ້າຍປະກັນແລ້ວ. ຈາກສາມບ່ອນນອນກະຊິເປັນປະມານສອງບ່ອນບາດນີ້ນະ. ອັບເດດຫ້ອງ ຜູ້ໜຶ່ງຂົນເຄື່ອງແລ້ວ ຍ້າຍໄປເຮັດວຽກຢູ່ບ່ອນອື່ນເນາະ ເພາະວ່າບ່ອນນີ້ກະມານຳກັນກະປະມານ 27 ຄົນ ວຽກກະບໍ່ມີໃຫ້ເຮັດຫັ້ນນະ ເຮັດຢູ່ແຕ່ຫາກບໍ່ໄດ້ເຮັດທຸກມື້. ຊ່ວງມີວຽກແດ່ ຊ່ວງບໍ່ມີວຽກແດ່ ແລ້ວເຂົາເຈົ້າຫາວຽກໃຫ້ໃໝ່ຢູ່ບ່ອນອື່ນ ກະເລີຍວ່າໄດ້ຍ້າຍ ແບ່ງກັນໄປແບ່ງກັນຢູ່. ນີ້ກະແມ່ນການເຫາະເຄື່ອງເຫາະຂອງ ໂອ້ ບໍ່ຮູ້ຍຸຍະເດ້ ເຄື່ອງຢູ່ເກົາຫຼີນີ້ນະ ຢູ່ສາມຄົນ ຫ້ອງນ້ອຍຢູ່ ແຕ່ກະໄດ້ອົດທົນຕໍ່ໄປ. ບັດນີ້ເຮົາໄປເບິ່ງບັນຍາກາດຊິກິນເຂົ້າກິນນ້ຳມື້ແລງກັນເນາະ. ໂອ້ຍ ຄ່ອຍຄ່ຳຍາມແລງ ງອມໆເດ້. ເປຈັກໜ່ວຍ ສາມໜ່ວຍໜຶ່ງ. ເປນະ ສາມໜ່ວຍໜຶ່ງ. ເປສະຫຼັງເຮົານີ້ນະ ຈັກອັນ? ອັນໃຫຍ່ອັນໜຶ່ງ ອັນນ້ອຍອັນໜຶ່ງ ລະອັນເຮັດວຽກອັນໜຶ່ງອີກ. ບໍ່ ກະສອງອັນນີ້ແຫຼະ ອັນໃຫຍ່ດຽວ. ບໍ່ ລ້າງກ່ອນເນາະ. ເອື້ອຍແດງໄປເຮັດຈັກໂມງ ເອື້ອຍແດງ? ເຂົາເຈົ້າຫັ້ນແຫຼະ. ໄດ້ບ້ອງເລີຍເນາະ ໂຫ ໂດ ກິນນຳກັນໄດ້ເນາະ. ໂອ້ຍ ແມ່ນຫຍັງວະ ອັນນີ້ແມ່ນຫຍັງວະນີ້? ປາໝຶກບໍ? ກຸ້ງ ກຸ້ງຕົວໃຫຍ່ໃຫ້ ຫອຍ. ອຸ້ຍ ອັນນີ້ຫອຍຫຍັງຫຍາ? ຫອຍຂົມ. ຫອຍແມ່ນຫຍັງວະ ຫອຍແປກໆ ອັນນີ້ນະ. ບໍ່ເຄີຍກິນເດ້. ຫອຍ ຫຍາບໆໄວ້. ອັນນີ້ແມ່ນຫອຍຫຍັງ? ອັນນີ້ກະຍັງບໍ່ຮູ້ວ່າແມ່ນຫອຍຫຍັງ. ຫ ອຍທຸກຊະນິດ ກຸ້ງ ຫອຍ ປາໝຶກ ຫຼາຍຢ່າງລວມກັນ ລວກໆ. ແມ່ນຫຍັງກໍແມງກະພຸນ. ອຸ້ຍ ຫຍັບໆ ແຂງໆ ເອົາ ຈັກວ່າແມ່ນຫຍັງ. ລວກກ່ອນ. ກຸ້ງລວກ ຫອຍລວກ ປູລວກ ປາ ຕຳ ປັ່ນກັນ ໄປສຸມກັນ ບໍ່ແມ່ນປັ່ນກັນເນາະ ແມງກະພອກກະພຸນ ທະເລລວມ. ອາຫານທະເລ ກິນຊຸມກັນ ລ້ຽງສົ່ງ. ເຜັດນັ້ນ ຈ້າ ບໍ່ຢາກຈະຮູ້ ໃສ່ໝວກກັນນັອກຕິ. ເອົ້າ ບໍ່ໄດ້ນີ້ ມັນບໍ່ພຸດ ຄັນຖ້າມັນຊິພຸດແລ້ວໃສ່ແລ້ວມັນພຸດຫອມ. ເອີ ພຸດຂຶ້ນມາແລ້ວມັນເຊົາ. ເຄື່ອງຕຳຫຼາຍຄັກ ກະລີ ແຄຣອດ ອະໄລທຳໄມ ປູ ເຂົ້າສູ່ກັນ. ຢູ່ນຳກັນໄດ້ 2-3 ເດືອນ ກ່ອນຊິອຳລາຫາຈາກ ກໍ ໂອ້ ກິນລ້ຽງສົ່ງກັນກ່ອນເນາະ ສີ່ຫ້າຄົນນີ້ກໍໄດ້. ອັນນີ້ກໍຕົ້ມໄກ່ ອັນນີ້ກໍແມ່ນເຫັດ ແກງສົ້ມໄກ່ ໄດ້ໃສ່ໝໍ້ເລີຍ ໃສ່ຖ້ວຍບໍ່ໄດ້ ເຜັດຫຼາຍເກີນ. ຕຳ ໃສ່ໝໍ້ເລີຍ. ໂອ້ຍ ຊີວິດຢູ່ເກົາຫຼີ ຫ້ອງຮອກຫ້ອງແຫ້ວ. ໄປ ກຽມ ກຽມ ກິນ ກິນ. ມີຮ້ອຍເທົ່າພັນເທົ່າ. ຂໍໃຫ້ເຈີເຖົ້າແກ່ດີໆ ໃຈດີໆເນາະ. ແລ້ວກໍຄັນມີເຮືອນຮ່ວມງານມາກໍແມ່ນເຮືອນຮ່ວມງານທີ່ດີໆ ໄດ້ເງິນດີໆເດ້. ນ້ອງກໍຄືກັນ ນ້ອງໆກໍຄືກັນ. ກິນເຂົ້າກິນນ້ຳ. ໂອ້ຍ ມາກິນນຳເອື້ອຍແດງເດີ. ເອີ ມາກິນຫວາ ມາກິນນຳເອື້ອຍແດງເດີ. ໂອ້ຍ ຍັງໄກ່ເຕັມຕູ້ ສາມຄົນໄປ ຍັງເຫຼືອແຕ່ຫ້ອງນີ້ຜູ້ດຽວບັດນີ້ນະ. ໂອ້ຍ ກິນເຂົ້າກິນນ້ຳກ່ອນພີ່ນ້ອງ ສາມັກຄີກັນ.